ຢາກຮ້າຍ ແລ້ວກໍເວົ້າພາງໄປເລີຍນະ. ເຂົາບໍ່ມີສະຕິສຳປະຊັນຍະ. ຖ້າເຮົາມີສະຕິສຳປະຊັນຍະ ມີທຳພໍນີ້ ເຮົາບໍ່ເວົ້າໂລເລໄດ໋. ເພາະເຮົາຮູ້ເຫດປັດໄຈທີ່ຊັດເຈນ. ເປັນຈັ່ງໃດລະ? ຖ້າເຮົາເວົ້າບໍ່ດີ ກໍເຮົານັ້ນແຫຼະໄດ້ຍິນກ່ອນ. ຄົນອື່ນເຂົາໄດ້ຍິນນຳຫຼັງເຮົາເດ້. ຫູເຮົາກັບປາກໄກກັນແຄ່ຄິ້ວດຽວ. ຖ້າເຮົາຄິດບໍ່ດີ ມັນກໍເຜົາໃຈເຮົາກ່ອນລະ. ມັນຈັ່ງໄປຫາຜູ້ອື່ນ ໄປຫາຜູ້ອື່ນ ມັນຕີກັບມາອີກໄດ໋. ມັນບໍ່ໄດ້ຖອຍເດ້ ຄັນແນວບໍ່ດີຫັ້ນນະ. ເຮົາກໍສູ້ຄືກັນເດ້. ມັນເລີຍເຜົາກັນ ເປັນບາບເປັນກຳ. ຖ້າມີສະຕິສຳປະຊັນຍະ ພິຈາລະນາ ຄິດແຕ່ເວົ້າຄຳນີ້ ຍ່າງໄປບໍ່ທັນຮອດ ຊ້ຳມັນເຊົາລະ. ຄັນເວົ້ານີ້ຊິມີປະໂຫຍດອີ່ຫຍັງຢູ່ບໍ່ນີ້? ແຕ່ມີຜົນເສຍຫຍັງຢູ່ບໍ່? ແຕ່ຄັນບໍ່ເວົ້າເດ້ ໄດ້ ເສຍຫຍັງບໍ່ ໄດ້ຫຍັງ? ຄຳນວນປຶບໆອອກມາໂດຍຈິດທີ່ມີສະຕິ. ບໍ່ເວົ້າກໍດີກວ່າ ສະບາຍໃຈ. ຈົບ ບໍ່ມີເວນ ບໍ່ມີໄພກັບໃຜເລີຍ. ອາຈານມັກ ອາຈານມະຫາສົມສັກ ນັ່ງເສີຍ ໃຜຊິເວົ້າຫຍັງກໍເສີຍ ບາງຄັ້ງກໍຫຍອກ. ມັນບໍ່ແມ່ນເປັນພະອະລະຫັນ ແລ້ວກໍຫັນອີ່ຫຍັງ ແລ້ວກໍຫັນພຸ້ນຫັນພີ້ຢູ່ນີ້ແຫຼະ ລາວວ່າ ຄືເສີຍຢູ່. ຮ້າຍບໍ່ເປັນເລີຍຕິ. ໂອ້ຍ ມັນກໍເປັນນະ ກິເລດມັນກໍພຽງຄໍນີ້ ລາວວ່າ. ເຮົາຄືບໍ່ເວົ້າ ຊິເວົ້າຫົວມັນຫຍັງ ໃຫ້ມັນດັບຢູ່ໃນໃຈເຮົານີ້ ລາວວ່າ. ຊິໄປກໍ່ພົບກໍ່ຊາດກັບໃຜດອກ. ໂອ້ຍ ເວົ້າຄຳດຽວເຮົາລະຫງາຍທວນເລີຍ. ເຮົາໄປເທດຈ່ອງໆ ຍັງເວົ້າຫັ້ນເວົ້ານີ້ ແມ່ນຄວາມລາວໄດ໋ນີ້ ກໍເລີຍວ່າ ຊິໄປກໍ່ພົບກໍ່ຊາດກັບຜູ້ໃດ ລາວວ່າ. ໃຫ້ມັນດັບລົງຢູ່ໃນໃຈເຮົານີ້ ລາວວ່າ. ແມ່ນ ຈື່ໄວ້ເດີ ຜູ້ໃດກໍໄດ້ ເພາະວ່າມັນຊິເປັນບາບເປັນກຳ. ຈິດຂອງເຮົາ ຈິດເປັນອະກຸສົນເດ້ຊະ ມັນຈະອອກມາແລ້ວ ອອກມາມັນກັບມີຄູ່ກໍລະນີພ່ວງໄປ ກໍຄືວ່າອອກມາກໍເປັນບາບເປັນກຳ ເພາະຈິດເຮົາມັນບໍ່ໄດ້ລະອຽດພໍເດ້ ເຮົາມອງບໍ່ເຫັນບາບຕົງນັ້ນນະ ລະອຽດພໍມັນມອງເຫັນບໍ່ໄດ້ ສົມມຸດນີ້ ມັນ ໂອ້ ບໍ່ໄດ້ດອກ ບໍ່ຄຸ້ມ ບໍ່ຄຸ້ມ ບາບຜ່ານມາຈົນຮອດມື້ນີ້ກໍບໍ່ແຫ້ງນີ້ ຊິເອົາໄປເອົາຕໍ່ຢູ່ບໍ່? ຄິດຈັ່ງຊີ້ມັນ ໂອ້ຍ ມັນບໍ່ໄດ້ ບໍ່ໄດ້ ມັນມີຫິລິນະ ມັນອາຍນະ. ເວນລະງັບໂດຍການບໍ່ຈອງເວນ. ແຕ່ວ່າອາຈານເຮົາບໍ່ສົນແລ້ວ ໃຫ້ເຊື່ອ ພໍແລ້ວ. ຂະໜາດເຮົາເວົ້າຫຍອກກັນຊື່ໆ ມັນກໍຍັງເປັນບາບ. ແກ້ງກັນໂດຍຄວາມມ່ວນຊື່ໆ ຍັງເປັນໄດ໋. ຕະກີ້ມີພະສອງອົງ ໃນສາສະໜາພະເຈົ້າອົງກ່ອນໆ ເຈົ້າກັດສະປະ ພະສອງອົງສະໜິດກັນມາກ ຄືອັນຄູບາຄຳກັບຄູບາແດງ ອັນນີ້ກັນໄດ້ ໂອ້ ນຳກັນ ເພິ່ນສຸດທ້າຍໄປຄົນລະທາງແລ້ວບັດນີ້ ເຫັນບໍ່? ຫ່ວງ ຜູ້ນັ້ນກໍຫ່ວງກັນ. ແຕ່ວ່າການທີ່ເຮົາຊິຖືກກັນແທ້ໆນີ້ ສະໜິດຕິດກັນອີ່ຫຼີນີ້ ເທວະດາບາງເທື່ອອິດສາຢາກຫຍອກ. ພະສອງອົງຫັ້ນຕິດກັນ ໄປທາງໃດກໍໄປນຳ ເຫັນຜູ້ໜຶ່ງເຫັນເບິດໂລດແຫຼະ ຖືກກັນແທ້ໆ. ພໍດີບາດນີ້ ເພິ່ນຊິໄປລົງອຸໂບສົດ. ແຕ່ກ່ອນສາສະໜາພຸດທະເຈົ້າກັດສະປະອາຍຸ 20,000 ປີນະ ຄົນບວດກໍລາວໆ 10,000 ພັນສາພຸ້ນແຫຼະ. ໄປລົງອຸໂບສົດກໍລະດັບເຄິ່ງປີ 6 ເດືອນ 3 ເດືອນ ໄປລົງເທື່ອໜຶ່ງຫັ້ນນະ. ແຕ່ຊຸມື້ນີ້ຄົບເຄິ່ງເດືອນເດ້ເນາະ ໄປ ຊົ່ວຊິຮອດລົງອຸໂບສົດກໍກາຍຜ່ານທາງໄປ. ພໍດີອັນເທວະດາມັນຊິລອງ ມັນຫຍອກ ກໍຄິດສະໜຸກຈັ່ງໃດ ຄິດຫຍອກເບິ່ງ ຊິຖືກກັນດີແທ້ ຊິເຮັດຍົວະໃຫ້ເພິ່ນເຂົ້າໃຈຜິດກັນເດີ. ມັນເຮັດໃຫ້ອົງໜຶ່ງຫັ້ນປວດຂີ້ ຢູ່ຊື່ກໍເຈັບທ້ອງມາອົງໜຶ່ງ. ໂອ້ ຖ້າຂ້ານ້ອຍນະ ຂ້ານ້ອຍເຂົ້າໄປກ່ອນ. ມັນກໍເຂົ້າໄປປ່າແລ້ວເນາະ ບັງຕົ້ນໄມ້ກໍນັ່ງ ນັ່ງໃສ່ ເບັ່ງຈັ່ງໃດກໍບໍ່ອອກ. ມັນຊິອອກບໍ່ ຂອງນັ້ນບໍ່ໄດ້ເຈັບເນາະ ເທວະດາມັນເຮັດນະ. ກໍຊິກຳລັງຊິລຸກມາ ພັດບິດຈິ້ວມາອີກແລ້ວບັດນີ້. ວ້າຍ ອົງນັ້ນກໍເມື່ອຍທ່າ ມາຂີ້ຖົມຫົວແລ້ວບໍ່ເພິ່ນນີ້ ກໍເລີຍຫຼຽວນຳທາງ ຫຼຽວໄປເຫັນອັນແມ່ອອກສາວງາມໆ ກອດເພິ່ນຢູ່ໃນພຸ່ມໄມ້. ແຕ່ອົງນະບໍ່ໄດ້ເຫັນຫຍັງດອກ ລາວໄປເບັ່ງຂີ້ຂອງລາວຈົນເມື່ອຍແຫຼະ ປວດທ້ອງ. ປາດໂທ້ ອົງນີ້ລຽບຮ້ອຍເລີຍບາດນີ້ ເຫັນເຕັມຕາເລີຍບາດນີ້. ພາບນີ້ຕ້ອງຂະຫຍາຍໂລດແລ້ວ. ປາດໂທ້ ເຮົາໂລດອຸດສ່າອັນສັດທາເພິ່ນ ໄວ້ເນື້ອເຊື່ອໃຈ ອີ່ຫຍັງພັດມາກອດກັບແມ່ອອກຕັງຍັງຕັງຍາງຢູ່ບາດນີ້ ເສບມິຖຸນບໍ ຄືຈັ່ງໃດກໍມັນໄປແລ້ວ ມັນຄິດ ໄອ້ສັງຂານມັນປຸງເລີຍບາດນີ້. ປາດໂທ້ ໜ້າມືດເລີຍ ເບິດສັດທາເລີຍ. ອົງນັ້ນກໍເຊົາປວດຂີ້ກັບບາດ. ມັນກໍຍ່າງອອກມາ ຍ່າງມາ ໂອ້ຍ ລາວວ່າ ເຈັບທ້ອງຂີ້ບໍ່ອອກວ່າ ເຈັບ ເອີຍ ຢ່າມາໄຂຊື່ ພວກນີ້ກໍຂຶ້ນລົດຊີ້ໜ້າດ່າເລີຍ. ອ້າວ ອົງນັ້ນລາວກໍງົງເລີຍ ອີ່ຫຍັງວະ ກິນຢາຜິດຊອງບໍວະ ເພິ່ນນີ້ ວ່າຈັ່ງໃດກໍໃສ່ອັນອົງທີ່ໄປຖ່າຍນະ ບໍ່ຮູ້ເລື່ອງເລີຍ. ຖຽງກັນມາ ເຈົ້າຢ່າມານຳຂ້ອຍ ວ່າຊັ້ນເດ້ ເຈົ້າສົກກະປົກ ລາວກໍໄຫ້ ແລ້ວລາວກໍເຫຼືອໃຈ ຍັງຄືເປັນຈັ່ງຊີ້ ອັນເຈົ້າເປັນຈັ່ງໃດ? ບໍ່ ຂ້ອຍບໍ່ເຊື່ອເຈົ້າຢູ່ແລ້ວ ຂ້ອຍເຫັນກັບຕາຂ້ອຍ. ຫຍັງຂ້ານ້ອຍໄປຖ່າຍ ໄປເບິ່ງໝ່ອງຂ້ານ້ອຍຖ່າຍ ຂີ້ກໍຍັງບໍ່ອອກລາວວ່າ ຊິຂີ້ບໍ່ອອກ ໂອ້ ມັນໄປຈັດການອີ່ຫຍັງ ເພິ່ນກໍວ່າໄປແລ້ວບັດນີ້. ເອົາແລ້ວນຳໄປຮອດໂຮງອຸໂບສົດ ຮ້າຍຕໍ່ໜ້າທ່າມກາງສົງເວົ້າ. ສົງກໍເລີຍມາວິນິດໄສ ປາກົດວ່າມັນວິນິດໄສບໍ່ໄດ້ ບາດໃຜກໍບໍ່ມີຫຼັກຖານ. ເອົ້າ ເຈົ້າເອົາຫຍັງຫຼັກຖານ ເຫັນເຕັມຕາ ເອົາ ເຫັນເຕັມຕາ ຂ້ານ້ອຍພັດບໍ່ເຫັນ ບາດຢູ່ນຳກັນ ເຈົ້າຫາເລື່ອງ ເອົາ ມັນລະຫຍຸ້ງເລີຍບາດນີ້ນະ. ຖຽງກັນຈັ່ງໃດກໍບໍ່ຍອມ ລາວວ່າບໍ່ຮ່ວມສັງຄະກຳດ້ວຍກັບພະອົງນີ້. ພະອົງນັ້ນລາວກໍຍອມ ລາວວ່າລາວບໍ່ໄດ້ເປັນຫຍັງ ບໍ່ໄດ້ເຫັນຫຍັງ. ໃນທີ່ສຸດເທວະດາອອກຮ້ອນເລີຍ ກໍປາກົດກາຍຕໍ່ອັນທ່າມກາງສົງວ່າ ໂອ້ຍ ຂ້ານ້ອຍຂໍຂະມາ ຂ້ານ້ອຍ ຂ້ານ້ອຍເປັນເທວະດາ ເປັນເທບ ຂ້ານ້ອຍແບບແກ້ງເພິ່ນຫັ້ນນະ ຫຍອກເພິ່ນນະ. ໂອ້ ຂ້ານ້ອຍ ຢ່າໃຫ້ຂ້ານ້ອຍເປັນບາບເປັນກຳເດີ ວ່າຊັ້ນ. ຂ້ານ້ອຍເຫັນເພິ່ນຖືກຕ້ອງປອງດອງກັນ ຖືກກັນມາ ວ່າຊິຜິດກັນໄດ້ຢູ່ບໍ່ຫັ້ນນະ. ຂ້ານ້ອຍກໍມີເຈດຕະນາບໍ່ດີ ແບບມ່ວນຊື່ໆຫັ້ນນະ ບໍ່ຄິດວ່າມັນຊິແຮງປານນີ້ນະ. ຂ້ານ້ອຍຂໍໂທດຂໍຂະມາ ວ່າແລ້ວມັນກໍຫາຍໄປ. ພະທັງຫຼາຍກໍໄດ້ເຂົ້າໃຈກັນ ຂໍໂທດຂໍຂະມາກັນ. ຮູ້ບໍ່ເປັນຈັ່ງໃດບັດນີ້? ຕາຍໄປຕົກນະລົກເສີຍ ເທວະດາຜູ້ນັ້ນນະ ເທວະດາເດ້ຕົກນະລົກ. ແຕ່ກໍດ້ວຍການທີ່ໄດ້ຂໍຂະມາແລ້ວ ພົ້ນຈາກນະລົກມາເກີດ ພັດທະນາຂຶ້ນມາຈົນມາເປັນຄົນ ໄດ້ມາບວດ ບວດໃນສາສະໜາພະພຸດທະເຈົ້າເຮົາ. ຮູ້ບໍ່ເປັນຫຍັງ? ອະພິສະມະກາຍ ກາຍຕົວນັ້ນນຳຫຼອກຫຼອນລາວຕະຫຼອດການ. ລາວຫາກບໍ່ເຫັນ ລາວໄປບິນທະບາດ ມີແມ່ອອກສາວຍ່າງຕາມຫຼັງ ຄົນເຫັນ ຄົນກໍ ພະຍັງເປັນແນວນີ້ ລາວຫາກບໍ່ໄດ້ເຫັນເດ້. ແບບຊັ້ນແຫຼະ ແບບເງົາຕາມໂຕຫັ້ນໂລດລະ. ມັນມານັ່ງສັນເຂົ້າ ກໍອັນຜູ້ສາວກໍປ້ອນເຂົ້າຢູ່ ພະອົງອື່ນເຫັນເບິດ ລາວຫາກບໍ່ໄດ້ເຫັນ ລາວກໍຢູ່ຜູ້ດຽວລາວ. ໃນທີ່ສຸດເລື່ອງມັນກໍກ່າວໄປ ພະພຸດທະເຈົ້າກໍລຽກປະຊຸມສົງ ພະເຈົ້າເພິ່ນຮູ້ແລ້ວ. ອັນນີ້ມັນເປັນບາບ ເພິ່ນວ່າ ອັດຕະກຳມະວິວັດເຕນະ ເຫດການໝູນວຽນຂອງກຳ ຄິດສະໜຸກກະຫຍອກກະຫຼິ້ນເປັນ ເຫັນບໍ່? ມັນມີເຈດຕະນາຂອງເຈົ້າ ມັນເປັນອະກຸສົນ. ທ່ານກໍຖາມ ເປັນຈັ່ງໃດ ພິກສຸ ເລື່ອງມັນເປັນຈັ່ງໃດ? ໂອ້ຍ ພະອົງນັ້ນແຫຼະ ເອົາຜູ້ສາວໄປນຳໄປບິນທະບາດ ກະນຳສັນເຂົ້າ ກັບຜູ້ສາວມານັ່ງປ້ອນເຂົ້າເຄຍກັນນີ້ ມັນເປັນຈັ່ງໃດ ພິກສຸ? ລາວ ຂ້ານ້ອຍນະ ລາວກໍກາບ ຂ້ານ້ອຍບໍ່ເຫັນຫຍັງ ລາວ ຂ້ານ້ອຍຢູ່ຜູ້ດຽວ ໄປທາງໃດກໍຜູ້ດຽວ ຂ້ານ້ອຍກໍບໍ່ຮູ້ແນວຊິອະທິບາຍ ແຕ່ວ່າໝູ່ຄະນະພັດວ່າເຫັນເບິດຫັ້ນນະ. ພະພຸດທະເຈົ້າວ່າ ມັນຍ່ອມເປັນເຊັ່ນນັ້ນ ເພາະວ່າມັນເປັນວິບາກກຳ ກາຍທີ່ຕາປາກົດເຈົ້າຫັ້ນກໍເປັນພຽງອະພິສະມະກາຍຊື່ໆ. ມັນບາບເຈົ້າຕະກີ້ ເພິ່ນກໍຍ້ອນຄືນໃຫ້ພະພິກສຸຟັງ. ນັ້ນ ເບິ່ງດູ ພາສາຫຍັງເຮົາຊຸມື້ນີ້ ຈິດເຮົາແຮ່ງສົກກະປົກຊ້ຳບາດນີ້. ເພາະສະນັ້ນ ຍິ່ງປະຕິບັດທຳນີ້ກໍກັ້ນແລ້ວ ໂດຍສະເພາະກັບຄູບາອາຈານ ໜັກທີ່ສຸດເລີຍແຫຼະ ໄໝ້ຫົວເລີຍແຫຼະ. ຢ່າຫວັງຊິໄປເຂົ້າເຖິງທຳທີ່ລະອຽດໄດ້ນະ ມັນຊິເຜົາລົນຈິດໃຈເຮົາ. ເພາະຫຍັງ? ຄູອຸປັດຊາ ຄູອາຈານເພິ່ນມີພະຄຸນມາກຕໍ່ເຮົາ ເກື້ອກູນເຮົານະ. ນັ້ນ ເພາະສະນັ້ນເຮົາຢ່າຄິດແບບມ່ວນຊື່ນ ແລະ ຫຍອກແກ້ງກັນຫຼິ້ນ ມັນໄຮ້ສາລະຫັ້ນນະ. ພະກໍດີ ໂຍມກໍດີ ໃຫ້ເຮົາຄິດວ່າເຮົາມາປະພຶດຕົນ ມາຝຶກຕົນ ແນວໃດມັນຊິເປັນປະໂຫຍດ ມັນເປັນກຸສົນໃຫ້ທຳ ແນວໃດມັນເປັນອະກຸສົນໃຫ້ລະ ບໍ່ທຳອີກ ຕ້ອງສຳລວມ ສຳລວມກາຍ ສຳລວມວາຈາ ສຳລວມໃຈ ອິນຊີສັງວອນ ຫັດລວງແທ້ໆ ຫັ້ນ ປາກຫັ້ນນະ ບາດນະ ເຮົານິໄສເດ້ ບໍ່ໄດ້ຝຶກເດ້ ຈັກເວົ້າຫຍັງກໍເວົ້າ ຄິດແລ້ວກໍເວົ້າອອກມາໂລດ. ແຕ່ຄັນເຮົາມີໂຍນິໂສມະນະສິການ ມີສະຕິ ເຂົາຊິບໍ່ເວົ້າງ່າຍ ເພາະວ່າມັນບໍ່ໄດ້ເສຍຫາຍເດ້. ກ່ອນເວົ້າເຮົານະເປັນນາຍເຂົາເວົ້າ ເວົ້າໄປແລ້ວ ຄຳເວົ້າເປັນນາຍເຮົາໃດ໋. ເຈົ້າບໍ່ເຊື່ອຜູ້ອື່ນບໍ່ເປັນຫຍັງ ແຕ່ເຈົ້າຮັບຜິດຊອບຄຳເວົ້າເຈົ້າ. ນັ້ນ ເຫັນບໍ່? ແມ່ນເຮົານິໄສແນວນີ້ ເອົາ ເຂົາຊິ ໝູ່ຄົນອື່ນເຂົາບໍ່ຮູ້ນິໄສນຳເຮົາໃດ໋. ຄືອາຈານເວົ້າມື້ຄືນນີ້ ຈະລິດຂອງຄົນຫົກຢ່າງ ບໍ່ຄືກັນເລີຍ ມັກບໍ່ຄືກັນເລີຍຫັ້ນ. ໜຶ່ງ ລາຄະຈະລິດ ລາຄະຈະລິດຊິຢູ່ແບບໃດລະ? ເພື່ອຊິກຳລາບລາຄະຈະລິດ ເຮົາຊິຢູ່ແບບໃດ? ໃຊ້ເຄື່ອງແບບໃດ? ຢູ່ກັບຄົນປະເພດໃດ? ຖ້າເຮົາມີປັນຍາ ເຮົາຄວນຈະຫາອຸບາຍໄດ້. ຄົນທີ່ມີລາຄະນີ້ເນາະ ເຮົາຕ້ອງໄປຢູ່ໃນທີ່ທີ່ມັນບໍ່ຄ່ອຍສວຍຄ່ອຍງາມເດ້ ທີ່ປ່ອນໆ ເສົ້າໆ ໝອງໆ ການແຕ່ງກາຍບໍ່ໃຫ້ມັນປະເຈິດປະເຈີ ໃຫ້ມັນດຣອບລົງຫັ້ນນະ. ໂດຍສະເພາະນີ້ໄປຢູ່ໝ່ອງທີ່ຄົນຂີ້ຫຼາຍທີ່ສຸດນະ ດີທີ່ສຸດ. ພວກມີລາຄະມັນບໍ່ເກີດດອກ ອີ່ຫຍັງກໍໄດ້ ມັນຈະຕັດສະລູພຸ້ນແຫຼະ. ຢ່າໄປໝ່ອງທີ່ມັນສວຍມັນງາມນະ ມັນຊິເພີ່ມກິເລດ. ເຂົ້າໃຈ? ການໃສ່ຄືກັນ ໃນອັນນີ້ເພິ່ນເອີ້ນວ່າລາຄະຈະລິດ. ແຕ່ບຸກຄົນຜູ້ມີໂທສະຈະລິດ ເພິ່ນນີ້ມັກສວຍມັກງາມມັກສະອາດ ເປັນຄວາມສ່ວນຕົວສູງເດ້ ບໍ່ໄປຢູ່ໃກ້ໃຜເດ້ບັດນີ້. ໂທສະໄດ້ໂກດ ມັກໃຫ້ຄົນເອົາໃຈເພິ່ນ ບັດເພິ່ນບໍ່ເອົາໃຈໝູ່ເດ້ບັດນີ້. ຖ້າຂວາງແນວໜຶ່ງເດ້ພວກນີ້ ເຮົາໄປຢູ່ທີ່ແບບວ່າບໍ່ມີແນວຂຸ່ນເຄືອງໃຈ ຄັນວ່ານັ້ນກັບນຳເພິ່ນຈັ່ງຊັ້ນນະ ຄັນຊັ້ນເພິ່ນໂກດ ໂທສະຈະລິດ ອັນຕະລາຍອີກ ອັນນີ້ກໍໄດ້ ມັນກໍວ່າຍາກອີກບາດນີ້ ສຸດໂຕ່ງສຸດວຽງເລີຍຫັ້ນນະ ເຂົາເຈົ້າວ່າ. ຕໍ່ມາອີກ ສັດທາຈະລິດ ສັດທາຈະລິດນີ້ກໍອັນຕະລາຍອີກ. ເປັນຫຍັງ? ມັນມົວ ມັນເຊື່ອໄປເບິດເດ້ ບາດໃຜເວົ້າກໍມັນສັດທາ ກໍຍັງວ່າ ພວກນີ້ຕ້ອງຢູ່ໃນທີ່ມີລະບຽບຈັດ ຕ້ອງມີວິຊາການຄວບຄຸມເລີຍ ບໍ່ໃຫ້ມັນອອກກອບ ມັນຊິພັດທະນາໄດ້ ເພາະມັນມີສັດທາຢູ່ແລ້ວ. ໝ່ອງໃດເຂົາມີລະບຽບຈັດໃຫ້ໄປຢູ່ພວກນີ້ນະ ບໍ່ໃຫ້ມັນຕິ່ງເລີຍ ແລະກະມີຫຼັກການ ຫັກລ້າງເລີຍ ມີຫຼັກການ ເພາະສັດທາມັນມີ ມັນສຶກສາໄດ້ໄວແລ້ວນະ. ຄັນປ່ອຍໄປເລີຍເສຍຄົນ ສັດທາຈະລິດນະ ງົວ. ຕໍ່ມາອີກ ໂມຫະຈະລິດ ຄວາມຫຼົງ. ພວກນີ້ຕ້ອງຢູ່ໃນທີ່ທີ່ມັນໂລ່ງໆ ຢ່າຢູ່ໝ່ອງອຶມຄຶມຫະ. ໃສ່ຊຸດກໍໃຫ້ ເຄື່ອງໃຊ້ນີ້ໃຫ້ອອກເປັນສີຂາວມາກກວ່າ ພວກນີ້. ແລະອີກພວກໜຶ່ງ ວິຕົກຈະລິດ. ວິຕົກຈະລິດນີ້ ເຂົາເຈົ້າຕ້ອງຢູ່ໃນຄົນທີ່ມີມາລະຍາດ ຄົນຜູ້ດີໃດ໋ ບໍ່ແມ່ນຊິເວົ້າດົກໆເຈັກໆ. ເພາະຫຍັງ? ມັນຈິ້ມໜ້ອຍໜຶ່ງ ມັນຄິດເລີຍ ວິຕົກມັນວຸ້ນໂລດໃດ໋ ເພາະເຂົາເຊບໂຕເຂົາ. ເຂົາຕ້ອງຢູ່ໃນຄົນທີ່ມີມາລະຍາດໃຫ້ກຽດ ເຂົາຢູ່ໄດ້. ຄັນຢູ່ໃນໂຮເຄືອບໍ່ໄດ້ ເຈົ້າຢາກເວົ້າຫຍັງເຈົ້າເວົ້າໂລດນີ້ບໍ່ໄດ້ ມັນບໍ່ເຂົ້າຫັ້ນ. ນີ້ແຫຼະ ຖ້າເຮົາສຶກສາ ເຮົາເຂົ້າໃຈ ເຮົາຊິເບິ່ງໄດ້ທຸກສິ່ງຢ່າງ. ຄວນເວົ້າຈັ່ງນີ້ກັບຄົນຄົນໜຶ່ງ ຄວນເວົ້າແນວໃດ ແລະ ຄົນຄົນນັ້ນຄວນເວົ້າແນວໃດ. ສັງເກດບໍ່ ອາຈານເວົ້າກັບແຕ່ລະຄົນບໍ່ໄດ້ຄືກັນເດ້. ເພາະນິໄສຊຸມເຈົ້າ ຈະລິດຊຸມເຈົ້ານັ້ນນະ ເຂົ້າໃຈ. ປອດໄພທີ່ສຸດນະ ຄືຄົນພຸດທິຈະລິດ. ເຂົາບໍ່ຫ່ວງ ເຂົາຢູ່ໃນໃສເຂົາເອົາຕົວລອດ. ຄືອາຈານ ອາຈານຊິໄປຢູ່ໃນໃສ ອາຈານເອົາຕົວລອດ ບໍ່ໃຫ້ໃຜສອນຊ້ຳ. ນັ້ນເຫັນບໍ່? ນີ້ແຫຼະ ເຮົາຄວນຈະສຶກສາໃຫ້ເຂົ້າໃຈ. ເອ ມອງເບິ່ງຜູ້ນີ້ມັນເປັນຈະລິດອີ່ຫຍັງຜູ້ນີ້ນະ ຜູ້ນີ້ຈະລິດແນວໃດຫັ້ນນະ. ບາງຄົນກໍຂີ້ສະໝອຍ ບາງຄົນກໍມັກຍ້ອງ ບາງຄົນກໍຂີ້ນ້ອຍໃຈ. ແຕ່ທີ່ແນ່ໆຫັ້ນນະ ເຮົາສຳລວມດີກວ່າ. ບໍ່ ຂອງເຮົາບໍ່ເວົ້າ ບໍ່ແມ່ນເຂົາຈະວ່າປາກກືກ ບໍ່ແມ່ນວ່າບໍ່ເວົ້າຊະເລີຍຫັ້ນນະ. ມີເຫດມີຜົນ ເວົ້າໃຫ້ເປັນ ໃຫ້ຖືກການ ຖືກເວລາ ຖືກກາລະເທສະ ການໃດຄວນເວົ້າຫັ້ນນະ. ແມ່ນເຮົາເວົ້າຄວາມຈິງຢູ່ ແຕ່ວ່າມັນບໍ່ຖືກເວລາ ບໍ່ຖືກທີ່ ບໍ່ໄດ້ ເຂົ້າໃຈບໍ່? ນັ້ນ ອັນນີ້ຄືປະຕິບັດທຳ ເຂົ້າໃຈບໍ່? ປະຕິບັດທຳບໍ່ແມ່ນໄດ້ນັ່ງສະມາທິຢ່າງດຽວເດ້. ປະຕິບັດທຳຄືປະຕິບັດໜ້າທີ່ ເຂົ້າໃຈບໍ່? ໜ້າທີ່ມັນກວ້າງເລີຍ ກວມໂລກເລີຍ. ໃຫ້ຖືກຕ້ອງຕາມກົດຂອງທຳມະຊາດ ແລະກະກົດຂອງສັງຄົມ. ຖ້າຫາກວ່າເຮົາໄດ້ສຶກສາຫຼັກການຂອງພະສຳມາສຳພຸດທະເຈົ້າ ໂອ້ ມັນຊຶ້ງເລີຍຫັ້ນນະ. ເພິ່ນເປັນນັກເຈລະຈາ ນິ່ງໆ ໃຜເວົ້າມາກໍຟັງຈົນຈົບ ແລ້ວກໍຖາມດ້ວຍມາລະຍາດ. ຖາມທ່ານບໍ່ມີປະໂຫຍດ ບໍ່ເວົ້າເລີຍ ບໍ່ເວົ້າໃຫ້ຟຸມເຟືອຍ ບໍ່ເວົ້າໃຫ້ເສຍເລີຍ. ແຕ່ວ່າເພິ່ນເຈລະຈາຈັ່ງໃດກໍໄດ້ຜົນທັນທີ. ຢ່າງເຊັ່ນ ພວກພາມຈັບສັດໄປຂ້າບູຊາຍັນ ຊາວນາກໍໂກລາຫົນເລີຍ. ເຂົາເຈົ້າກໍໄປຫາພະເຈົ້າວ່າ ສະມະນະໂຄດົມ ຂ້ານ້ອຍບໍ່ມີທີ່ເພິ່ງແລ້ວ ວ່າຊັ້ນ. ພວກພາມທັງຫຼາຍມັນຈັບສັດໄປຂ້າບູຊາຍັນ ງົວໄຖນາຂ້ານ້ອຍກໍບໍ່ມີ ລາແກະບໍ່ມີ ເຂົາເອົາໄປເບິດ. ອຸກອັ່ງ ພະພຸດທະເຈົ້າກໍເຂົ້າໄປໃນສຳນັກເຂົາໂລດ. ເຂົາກໍຖາມ ຄັນແມ່ນວ່າບ້ານເຮົາກໍມາຫຍັງ ສະມະນະໂຄດົມ? ກໍມາມີທຸລະນີ້ແຫຼະ ຢາກເວົ້າຢາກລົມນຳ. ຄັນແມ່ນວ່າບ້ານເຮົາກໍເວົ້າແບບເຂົາໃຫ້ກຽດກັນເດ້. ຂໍໂອກາດຢາກເວົ້າຢາກສົນທະນານຳຫັ້ນນາ ເສວະນານຳໄດ້ບໍ່? ມີເລື່ອງຫຍັງວ່າມາ. ຄືຈັ່ງຊີ້ ການທີ່ພວກທ່ານທັງຫຼາຍນີ້ຈັບສັດມາຂ້າບູຊາຍັນ ພວກທ່ານມີຄວາມເຫັນຈັ່ງໃດ? ເພິ່ນວ່າ. ນັ້ນ ເຫັນບໍ່? ມັນບໍ່ໄດ້ກະທົບຈິດໃຈໃດ. ພວກທ່ານມີຄວາມເຫັນຈັ່ງໃດ? ເຂົາກໍ ມັນ ໂອ້ ຖືກດີແລ້ວ ສະມະນະໂຄດົມຊິຖາມ. ຄືພວກເຮົານີ້ມີຄວາມເມດຕາທີ່ສຸດ ເຂົາວ່າ. ເພາະວ່າເອົາສັດຊຸມນີ້ມາຂ້າບູຊາຍັນນີ້ ມັນຊິໄດ້ໄປສະຫວັນໃນຫຼັງຄວາມຕາຍ ສັດຊຸມນີ້ນະ. ໂອ້ ມັນໂຊກດີວ່າຊັ້ນ. ໂອ້ ພະເຈົ້າກໍຖາມຄືນ ແລະພາມນັ້ນມີລູກຢູ່ບໍ່? ມີແຫຼະ ລູກສາວລູກຊາຍ. ພາມຮັກລູກສາວລູກຊາຍຢູ່ບໍ່? ຮັກ. ຄັນຮັກ ພາມຢາກໃຫ້ລູກສາວລູກຊາຍໄປສະຫວັນ ຢາກໃຫ້ໄປ ຂ້າລູກເຈົ້າຫັ້ນກ່ອນໝູ່ເລີຍ ໃຫ້ເຂົາໄປກ່ອນ. ໂອ້ຍ ມັນບໍ່ໄດ້ເດ້ ມັນລູກເພິ່ນພັດບໍ່ໄດ້ເວີຍ ບໍ່ຢາກໃຫ້ເຂົາຕາຍ. ສັດຊຸມນັ້ນກໍຄືກັນ ເຈົ້າເວົ້າເອົາເອງເດ້. ເຂົາກໍມີລູກຄືກັນ ເຂົາກໍຮັກລູກຮັກຫຍັງເຂົາ. ທໍ່ນັ້ນລ່ວງແຫຼະ ທິດຖິມານະນະ ໂຄບໆເລີຍ. ເພິ່ນບໍ່ໄດ້ເວົ້າອີ່ຫຍັງມາກມາຍ. ທີນີ້ອົງຄຸລິມານໄລ່ຟັນເພິ່ນໄດ້ສະບັດ. ພະເຈົ້າກໍບັນດານອິດທິລິດ ໄລ່ກໍບໍ່ທັນແລ້ວເນາະ ຂອງເລື່ອງມີລິດເນາະ. ໝາຍວ່າມັນແລ່ນມາລາທອນພຸ້ນແຫຼະ. ຢຸດ ສະມະນະໂຄດົມ ຢຸດດຽວນີ້ ວ່າຊັ້ນ. ເຮົາຢຸດແລ້ວ ເພິ່ນ ຢຸດຈັ່ງໃດ ຍັງແລ່ນຢູ່ນີ້ ສະມະນະຫົວໂລ້ນ ໂກຫົກ ມຸດເທັດ ລວງໂລກ ວ່າຊັ້ນ. ເຮົາຢຸດຈາກການຂ້າທຸກຢ່າງ ແຕ່ໂຕທີ່ຍັງບໍ່ຢຸດ ຍັງໄລ່ຟັນເຮົາ. ພາໂຕຄຳນີ້ເນາະ ມັນທະລວງໃຈເລີຍ ອ່ອນໂຍນ ຍອມ ບໍ່ໄດ້ອີ່ຫຍັງຫຼາຍເດ້ ຄືເອົາຈຸດທີ່ເໝາະໆເລີຍ ດັກເອົາເລີຍ. ພະພຸດທະເຈົ້າເພິ່ນມີຍານເນາະ ຢ່າງຮູ້ ໃນການຊິສອນຄົນ. ຖ້າຄົນຍາກໆອີ່ຫຼີ ເພິ່ນກໍໃຊ້ອິດທິລິດ ອິດທິລິດເປັນອັດສະຈັນໂລດແຫຼະ ຕ້ອງສະຫຍົກ ແຕ່ໃຊ້ໜ້ອຍທີ່ສຸດໂຕນີ້ນະ. ເພິ່ນສະແດງຢະມົກປາຕິຫານນີ້ ໃຊ້ຈັກເທື່ອ ບໍ່ກີ່ຄັ້ງ ບໍ່ເອົາ ບໍ່ໃຊ້ໂຕນີ້. ນອກຈາກນັ້ນເພິ່ນກໍໃຊ້ອະເທສະນາປາຕິຫານ ຄືເພິ່ນທາຍໃຈເຂົາໄດ້ຫັ້ນນະ. ຄັນຮູ້ໃຈວິໄສຂອງສັດ ຜູ້ນັ້ນຄິດອີ່ຫຍັງ ຜູ້ນີ້ເຮັດອີ່ຫຍັງ ທຳບຸນອີ່ຫຍັງມາ ເຮັດຈັ່ງໃດ ເພິ່ນສາມາດຮູ້ໄດ້ນະ ແລະເພິ່ນໄດ້ວາງຫຼັກທຳໃສ່ນະ ຖືກປັບໂລດ. ຄ້າຍໆຊິຕຶກແຫ ເພິ່ນຮູ້ແຫຼະ ປາໂຕໃນຫັ້ນໂຕຂະໜາດໃດ ຖືກແຫສ່ຳໃດ ເພິ່ນຮູ້ເບິດຫັ້ນນະ ເຂົາເຈົ້າ ຫັ້ນແຫຼະ ເພິ່ນເລີຍສອນມັນສະບາຍເລີຍຫັ້ນນະ. ແຕ່ໂຕທີ່ເພິ່ນສັນເສີນທີ່ສຸດ ຄືອະນຸສາສະນີປາຕິຫານ ເພິ່ນສະແດງທຳຊີ້ແຈງໃຫ້ຊັດເຈນ ໃຫ້ຄົນເຂົ້າໃຈໄດ້ ແລ້ວກໍໃຫ້ຜົນໄດ້ອັດສະຈັນ ງາມໃນເບື້ອງຕົ້ນ ງາມໃນທ່າມກາງ ງາມໃນທີ່ສຸດ. ຄືຫຍັງລະ ພວກເຮົາເຂົ້າໃຈຢູ່? ຮະ? ງາມໃນເບື້ອງຕົ້ນຄືຫຍັງ? ອະທິກັນລະຍານັງ ມະເທກັນລະຍານັງ ຈັດຕັງປະລິໂຍສານະກັນລະຍານັງ. ຮະ? ໄພເລາະໃນເບື້ອງຕົ້ນ ໄພເລາະໃນທ່າມກາງ ໄພເລາະໃນທີ່ສຸດ. ແມ່ນຫຍັງໄພເລາະ? ເຮົາໄປວ່າສິນ ສະມາທິ ປັນຍາ ມັນບໍ່ແມ່ນ ສິນຊິໄພເລາະຊະບໍ? ງາມໃນເບື້ອງຕົ້ນນະ ຄືອຸເທດ ຕັ້ງຫົວຂໍ້ຂຶ້ນມາບັນຍາຍນະ ເຂົາເຈົ້າ. ງາມໃນທ່າມກາງຄືນິເທດ ຄືອະທິບາຍໄດ້ຊັດເຈນ. ງາມໃນທີ່ສຸດຄືປະຕິນິເທດ ສະຫຼຸບໄດ້ຢ່າງສວຍງາມເລີຍ ເຂົາເຈົ້າ. ນັ້ນ ມັນແຫຼະງ່າຍ ໃນການປັບວາທະອີ່ຫຍັງຄືກັນ ຊິຕອບຄຳຖາມ ຂໍ້ຄຳຖາມຂອງຄົນນັ້ນ ເພິ່ນກະສະຫຼາດອີກດ້ວຍນະ. ຖາມມາແບບໜຶ່ງ ເພິ່ນກະຟັນທົງເລີຍ ເອກັງສະ ໄວຍາກະລະນັງ ຕອບຟັນທົງເລີຍ ຕົງໆເລີຍ. ຖາມມາອີກແບບໜຶ່ງ ເພິ່ນກະອັບພະຍາກະຕະ ຄືບໍ່ຕອບ ຖາມມາອີກແບບໜຶ່ງບໍ່ຕອບ. ອັບພະຍາກະຕະປັນຫາ ເອກັງສະ ໄວຍາກະລະນະ ຕອບຕົງ ຕົວທີສອງບໍ່ຕອບ. ຕົວທີສາມ ຖາມກັບ ບໍ່ຕອບ ຖາມກັບ. ເພິ່ນເລືອກຄຳຖາມກັບ ມັນກະແຮງກວ່າຕອບອີກ. ຢ່າງເຊັ່ນ ໄກ່ກັບໄຂ່ນີ້ ອັນໃດເກີດກ່ອນ? ເອົາຕິ ເຈົ້າຕອບແຕ່ແມ່ເຈົ້າຊິຕາຍ ແມ່ນແຕ່ວ່າ ອ້າວ ສົມມຸດເຈົ້າຟັນທົງເລີຍນີ້ ເຈົ້າກໍຈອດແຫຼະ ໄກ່ເກີດກ່ອນ ໄກ່ມັນມາແຕ່ໃສ? ມາແຕ່ໄຂ່ຫັ້ນແນ່. ຄັນເຈົ້າວ່າໄຂ່ເກີດກ່ອນ ໄຂ່ມາແຕ່ໃສ? ເພິ່ນມາແຕ່ໄກ່ ເອົາບາດນີ້. ເອົາ ເຈົ້າເລືອກ ເຈົ້າຊິຕອບຫຼືບໍ່ຕອບ? ເອົາ ຄັນເຈົ້າບໍ່ຕອບ ບໍ່ຕອບ ປ່ອຍຜ່ານ ກະເຂົາກະຍັງຮູ້ຢູ່ວ່າເຈົ້າບໍ່ຮູ້ ບາດເຂົາຍັງຄາໃຈໄດ໋ ວ່າເຈົ້າບໍ່ຮູ້ ເຈົ້າຕອບບໍ່ໄດ້ ເຂົາວ່າ ນີ້ ອັນເອີ້ນອັບພະຍາກະຕະປັນຫາ ໄວຍາກະລະນະ. ໂຕທີສາມ ຖາມກັບ ປະຕິປຸດສາ ຖາມກັບຈັ່ງໃດ? ເພື່ອຊິໃຫ້ບັນຫາໂຕນັ້ນມັນບໍ່ສໍ້ ໃຫ້ເຂົາຕອບເອງ. ຮູ້ຢູ່ແລ້ວວ່າມັນຊິວົນ ມັນເປັນວັດຕະ ໄກ່ກັບໄຂ່ອັນໃດເກີດກ່ອນ? ຕອບຈັ່ງໃດກໍບໍ່ຈົບ ຊິອະທິບາຍຈັ່ງໃດກໍບໍ່ໄດ້. ເຮົາກໍເລີຍຖາມກັບວ່າ ລູກກັບແມ່ຜູ້ໃດເກີດກ່ອນ? ຕອບໃຫ້ເຂົານະ ຕອບຜູ້ຖາມນະ. ເອົາຈັ່ງຊີ້ ໃຫ້ຊິຖາມເຈົ້າຄືນແບບດຽວກັນ. ຄັນເຈົ້າວ່າແມ່ເກີດກ່ອນ ກໍສະແດງວ່າໄກ່, ຄັນເຈົ້າວ່າລູກເກີດກ່ອນ ກໍສະແດງວ່າໄຂ່. ຂ້ອຍບໍ່ຕອບ ຂ້ອຍຈະຕອບ. ນັ້ນຄືຖາມກັບ ປະຕິປຸດສາ ໄວຍາກະລະນະ. ແລະອັນສຸດທ້າຍ ເລືອກຕອບ ແຍກສ່ວນຕອບຫັ້ນນະ ບໍ່ໄດ້ຕອບຕົງໆເບິດຫັ້ນນະ ຕ້ອງລະວັງໄດ໋. ຄືເຂົາຖາມນະ ເພາະວ່າເປັນພາສາໄທນີ້ ມາ ຟັນພ້າຕົກນ້ຳນີ້ຊິບາບບໍ່ວະ? ໂຢ ຄັນເອົາມີດຟັນມັນກໍບາບແລ້ວ ແຕ່ກໍຄັນຟັນພ້າຫຼຸດແຂ້ວຫັ້ນນະ ຫຼຸດລົງນ້ຳ ມັນກໍບໍ່ບາບອັນນັ້ນ. ຄັນເອົາມີດຟັນມັນກໍບາບແລ້ວເວີຍ ແມ່ນແຕ່ວ່າ ມັນຕ້ອງເລືອກແຍກຕອບຕິແຫຼະເວີຍ. ໄປຕອບລວມມົ້ວຊົ່ວຊິບຫາຍເລີຍແຫຼະບັດນີ້. ເຮົາຕ້ອງຄົບບັນຫານັ້ນໃຫ້ແຕກ ເຂົ້າໃຈບໍ່? ແຕ່ລະຢ່າງ ຄັນຊັ້ນແລ້ວບໍ່ໄດ້ ມັນຢອກຍ້ອນໄປມາ ເຂົ້າໃຈບໍ່? ຄືຢູ່ໄດ໋ເນາະແມ່ໃຫຍ່. ບ້າ ຟັນພະຕົກນ້ຳບໍ່ບາບບໍ່ຫວາ? ບາບຫັ້ນແຫຼະ ຄັນເອົາພ້າຟັນຕົກນ້ຳ ມີດບິນພໍ່ໃຫຍ່ນີ້ເຮັດຕົກນ້ຳກໍບາບແລ້ວແມ່ນບໍ່? ແຕ່ຄັນແຂ້ວເພິ່ນຫຼຸດເອງ ແຂ້ວປອມຫັ້ນບໍ່ບາບ ແຂ້ວເພິ່ນຕົກເອງເດ້ ສະນັ້ນ ສຶກສາ ພັດທະນາທັກສະທຸກສິ່ງທຸກຢ່າງຫັ້ນແຫຼະ ມອງ ຖ້າຈິດເຮົາລະອຽດ ເຮົາກໍຊິມອງໄດ້ໃນສິ່ງທີ່ລະອຽດຫັ້ນນະ ຖ້າຈິດເຮົາມັນຫຍາບ ເຮົາກໍເຫັນແຕ່ສິ່ງທີ່ຫຍາບໆ.